ດາວໂຫຼດແອັບດາຟາໂກມານີ້ ມີແຕ່ໂຊກກັບໂຊກ. ດາວໂຫຼດມື້ນີ້ ຮັບຟຣີທັນທີ 50,000 ຄະແນນ. ນອກຈາກທ່ານຈະໄດ້ຮັບ 50,000 ຄະແນນແລ້ວ, ທ່ານຍັງມີສິດໝູນວົງລໍ້ດາວຟ້ານຳຕື່ມອີກໃດ໋ ເພື່ອເອົາຄະແນນພິເສດຊັ້ນທີ 2 10,000 ເຖິງ 200,000 ຄະແນນ. ຮັບສ່ວນຫຼຸດທັນທີ 18% ເວລາທ່ານຊື້ເລກ ແລະ ທ່ານຍັງຈະໄດ້ຮັບເງິນແນະນຳ 4% ເວລາໝູ່ທ່ານຊື້ເລກຕື່ມອີກ. ຢ່າລືມດາວໂຫຼດແອັບດາຟາໂກກັນຫຼາຍໆເດີ້. ແອັບດຽວຄົບຈົບ ທີ່ດາຟາໂກ. ທີ່ເມືອງໂຂງເປີດຂະບວນການກໍ່ສ້າງສາມໂຄງການທີ່ພັດທະນາພື້ນຖານໂຄງລ່າງຂອງເມືອງ. ໃນວັນທີ 23 ມິຖຸນານີ້ ທີ່ບ້ານເມືອງແສນ ເມືອງໂຂງ ໄດ້ຈັດພິທີເປີດຂະບວນການກໍ່ສ້າງພື້ນຖານໂຄງລ່າງ ພາຍໃຕ້ຮູບແບບການມີສ່ວນຮ່ວມຂອງຊຸມຊົນຊາວເມືອງໂຂງຢ່າງເປັນທາງການ, ໂດຍການເປັນກຽດເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ສາທິດ ປັດສາພັນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ມີຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ມີບັນດາທ່ານໃນຄະນະປະຈຳພັກເມືອງ, ກຳມະການພັກເມືອງ, ອົງການປົກຄອງບ້ານ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ແລະ ປະຊາຊົນເຂົ້າຮ່ວມ. ເຊິ່ງໃນພິທີຄັ້ງນີ້ ທ່ານ ສາທິດ ປັດສາພັນ ໄດ້ລາຍງານໃຫ້ຮູ້ໂດຍສັງເຂບວ່າ ອົງການຄະນະພັກເມືອງໂຂງ ໄດ້ເອກະພາບໃນການຈັດຕັ້ງປະຕິບັດສາມໂຄງການກໍ່ສ້າງທີ່ສຳຄັນ ພາຍໃຕ້ຄຳຂວັນ ຮ່ວມໃຈສາມັກຄີ ດ້ວຍການມີສ່ວນຮ່ວມຂອງຊຸມຊົນຊາວເມືອງໂຂງ. ສາມໂຄງການໃຫຍ່ທີ່ເລີ່ມລົງມືກໍ່ສ້າງໃນຄັ້ງນີ້ ລວມມູນຄ່າທັງໝົດກວ່າ 46 ຕື້ 725 ລ້ານ 396,055 ກີບ, ໂດຍນຳໃຊ້ງົບປະມານຂອງເມືອງ ແລະ ການປະກອບສ່ວນຈາກສັງຄົມ, ເຊິ່ງປະກອບມີໂຄງການກໍ່ສ້າງເສັ້ນທາງເບຕົງແຕ່ເມືອງແສນຫາກາງໂຂງ, ເປັນເສັ້ນທາງບຸລິມະສິດທີ 1 ຂອງເມືອງ, ມີຄວາມໜາ 20 ຊັງຕີແມັດ, ກວ້າງ 6 ແມັດ, ຍາວ 8,100 ແມັດ, ມູນຄ່າການກໍ່ສ້າງ 31 ຕື້ 878 ລ້ານ 557,425 ກີບ. ໂຄງການກໍ່ສ້າງເສັ້ນທາງເບຕົງແຕ່ຫົວໂຂງພະໃຫຍ່ຫາບ້ານດົງ ເປັນເສັ້ນທາງສາຍຫຼັກໃນການສັນຈອນຂອງພໍ່ແມ່ປະຊາຊົນ ແລະ ນັກຮຽນ, ມີໜ້າທາງໜາ 20 ຊັງຕີແມັດ, ກວ້າງ 5.5 ແມັດ, ຍາວ 3,100 ແມັດ, ມູນຄ່າການກໍ່ສ້າງ 12 ຕື້ 687 ລ້ານ 186,630 ກີບ ແລະ ໂຄງການກໍ່ສ້າງສວນສາທາລະນະຂອງເມືອງ ເພື່ອປ່ຽນໂສມໜ້າຕົວເມືອງໂຂງໃຫ້ມີຄວາມສວຍງາມ, ສີຂຽວ ແລະ ສີວິໄລ, ທັງເປັນບ່ອນພັກຜ່ອນຢ່ອນໃຈ ແລະ ອອກກຳລັງກາຍຂອງປະຊາຊົນ, ມີມູນຄ່າການກໍ່ສ້າງ 2 ຕື້ 159 ລ້ານ 652,000 ກີບ. ໂຄງການເຫຼົ່ານີ້ຈະຈັດຕັ້ງປະຕິບັດຢູ່ເຂດດອນໂຂງທັງໝົດ, ເຊິ່ງເປັນຈຸດສຸມພັດທະນາ ແລະ ເປັນເຂດເທດສະບານເມືອງ. ຜ່ານມາມີເສັ້ນທາງອ້ອມດອນໂຂງບາງສ່ວນທີ່ຍັງເປັນທາງດິນແດງ ທີ່ເຮັດໃຫ້ການທ່ຽວທາງພົບຄວາມຫຍຸ້ງຍາກໃນລະດູຝົນ. ການຫັນມາສ້າງເສັ້ນທາງເບຕົງໃນຄັ້ງນີ້ ຈະຊ່ວຍອຳນວຍຄວາມສະດວກໃຫ້ແກ່ການຄົມມະນາຄົມ, ຂົນສົ່ງ, ຍົກລະດັບຊີວິດການເປັນຢູ່ຂອງປະຊາຊົນ ແລະ ຊຸກຍູ້ຂະແໜງການທ່ອງທ່ຽວຂອງເມືອງໂຂງໃຫ້ຂະຫຍາຍຕົວຢ່າງແຂງແຮງ. ໃນພິທີ, ຄະນະນຳຂອງເມືອງໂຂງຍັງໄດ້ຮຽກຮ້ອງມາຍັງບັນດາບໍລິສັດ, ຜູ້ປະກອບການ, ນັກທຸລະກິດທັງພາຍໃນ ແລະ ຕ່າງປະເທດ ໃຫ້ຮ່ວມກັນປະກອບສ່ວນທຶນຮອນ ຫຼື ວັດຖຸອຸປະກອນຕາມກຳລັງແຮງ, ພ້ອມທັງປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມໃນການເປັນຫູເປັນຕາ, ອຳນວຍຄວາມສະດວກໃຫ້ແກ່ທີມງານການກໍ່ສ້າງ ແລະ ຮ່ວມກັນປົກປັກຮັກສາເສັ້ນທາງ ແລະ ສວນສາທາລະນະດັ່ງກ່າວ ໃຫ້ມີຄວາມຄົງທົນ ແລະ ຢູ່ຄູ່ກັບເມືອງໂຂງຊົ່ວລູກຊົ່ວຫຼານ. ຈາກນັ້ນ, ການນຳແຂວງ, ການນຳເມືອງ ແລະ ແຂກທີ່ເຂົ້າຮ່ວມພິທີ ກໍໄດ້ຮ່ວມເທເບຕົງຕົວຈິງຢູ່ພາກສະໜາມ ເພື່ອເປັນສັກຂີພິຍານ ແລະ ການເລີ່ມຕົ້ນເບຕົງໜ້າທາງທຳອິດ. ໂຄງການກໍ່ສ້າງເສັ້ນທາງເບຕົງແຕ່ເມືອງແສນຫາກາງໂຂງ, ໂຄງການກໍ່ສ້າງເສັ້ນທາງເບຕົງແຕ່ຫົວໂຂງພະໃຫຍ່ຫາບ້ານດົງ, ຮ່ວມປູກຕົ້ນໄມ້ໃນໂຄງການກໍ່ສ້າງສວນສາທາລະນະຂອງເມືອງຢູ່ບ້ານກາງໂຂງ. ເຊິ່ງໃນວັນດຽວກັນ, ທ່ານ ສົມບູນ ເຮືອງວົງສາ ພ້ອມດ້ວຍການນຳພະແນກການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ ກໍໄດ້ຕິດຕາມຢ້ຽມຢາມການກໍ່ສ້າງເສັ້ນທາງຢູ່ຊຸມຊົນບ້ານແສນເໜືອ ທີ່ມີຄວາມຍາວ 3,100 ແມັດ, ເຊິ່ງກຳລັງດຳເນີນການກໍ່ສ້າງ ແລະ ໄດ້ມອບປູນຊີມັງຊ່ວຍເຫຼືອຈຳນວນ 5 ໂຕນ, ມູນຄ່າ 10 ລ້ານກີບ ເພື່ອປະກອບສ່ວນໃນການກໍ່ສ້າງເສັ້ນທາງຊຸມຊົນດັ່ງກ່າວ.